ທ່ານຮອງປະທານປະເທດ ພ້ອມດ້ວຍການນຳພັກລັດ ຮ່ວມພິທີສູດປະລິດຕະມົງຄຸນ ໃນບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ເພື່ອຄວາມເປັນສິລິມົງຄຸນ ແລະ ທັງເປັນການເປີດບຸນພະທາດຫຼວງຢ່າງເປັນທາງການໃນທາງຮີດຄອງປະເພນີ. ໃນວັນທີ 3 ພະຈິກ 2025 ໄດ້ມີພິທີສູດປະລິດຕະມົງຄຸນ ຢູ່ທີ່ດ້ານໃນກົມມະລຽນພະທາດຫຼວງວຽງຈັນ, ໂດຍມີພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນລາວ, ພ້ອມດ້ວຍພະເຖລານຸເຖລະ, ທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດແຫ່ງ ສປປ ລາວ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີຄອບຄົວການນຳ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີສຳຄັນນີ້, ທ່ານຮອງປະທານປະເທດໄດ້ຈູດທຽນໄຊບູຊາຄຸນພະລັດຕະນະໄຕ ແລະ ອົງພະທາດຫຼວງ, ພ້ອມທັງລັ່ນຄ້ອງສາມບາດ ເພື່ອເປັນສິລິມົງຄຸນ. ຈາກນັ້ນກໍໄດ້ເຂົ້າຮ່ວມພິທີທາງສາສະໜາ ດ້ວຍການໄຫວ້ພະຮັບສິນ, ຮັບພອນຢາດນ້ຳ ແລະ ຟັງທຳມະເທດສະໜາ. ສຳລັບພິທີສູດປະລິດຕະມົງຄຸນໃນບຸນພະທາດຫຼວງນີ້ ແມ່ນຮີດຄອງອັນເກົ່າແກ່ທີ່ໄດ້ສືບທອດປະຕິບັດກັນມາເປັນເວລາຍາວນານແລ້ວ, ໂດຍໄດ້ຈັດຂຶ້ນໃນມື້ຂຶ້ນ 13 ຄ່ຳ ເດືອນ 12 ລາວຂອງທຸກໆປີ, ເຊິ່ງແມ່ນໜຶ່ງໃນຂະໜົບທຳນຽມທາງສາສະໜາທີ່ສຳຄັນຂອງການຈັດງານບຸນພະທາດຫຼວງ, ເພື່ອເປັນການເປີດງານບຸນນະມັດສະການພະທາດຫຼວງຢ່າງເປັນທາງການ, ທັງເປັນການບູຊາພະທາດຫຼວງທີ່ເປັນມໍລະດົກທາງວັດທະນະທຳອັນລ້ຳຄ່າຂອງຊາດ ແລະ ເປັນມິ່ງຂວັນດວງໃຈຂອງປວງຊົນລາວມາຫຼາຍຍຸກຫຼາຍສະໄໝ. ພ້ອມກັນນີ້, ພິທີສູດປະລິດຕະມົງຄຸນກໍເພື່ອເປັນການສ້າງຄວາມເປັນສິລິມົງຄຸນໃຫ້ແກ່ບ້ານເມືອງ ແລະ ການຈັດງານບຸນພະທາດຫຼວງ. ນອກຈາກນີ້, ຍັງເປັນການສ້າງຄວາມຢູ່ເຢັນເປັນສຸກໃຫ້ກັບປະຊາຊົນບັນດາເຜົ່າ ແລະ ເປັນການເຕົ້າໂຮມຄວາມສາມັກຄີຂອງຊາວພຸດທະສາສະນິກະຊົນ ທັງຢູ່ໃກ້ ແລະ ໄກ ໄດ້ເຂົ້າມາຂາບໄຫວ້ອົງພະທາດຫຼວງ, ເຊິ່ງເປັນພະທາດມິ່ງຂວັນຂອງປວງຊົນລາວທົ່ວປະເທດ. ນອກຈາກພິທີສູດປະລິດຕະມົງຄຸນແລ້ວ, ສິ່ງທີ່ສຳຄັນ ແລະ ຂາດບໍ່ໄດ້ໃນການຈັດງານບຸນນະມັດສະການພະທາດຫຼວງ ກໍຍັງມີພິທີແຫ່ຜາສາດເຜິ້ງ, ພິທີຕັກບາດ, ການແຂ່ງຂັນກິລາຕີຄີ ແລະ ພິທີວຽນທຽນຈູດບັ້ງໄຟ ເພື່ອສັກກາລະບູຊາອົງພະທາດຫຼວງໃນມື້ປິດງານອີກດ້ວຍ. ສາທຸ ອະມະພັນເຕ ປານາຕິປາຕາ